ການພຸດທະສາສະໜາສຳພັນລາວ ເມືອງຊະນະສົມບູນ ໄດ້ສົມທົບກັບອົງການປົກຄອງບ້ານກວາງສີໃຫຍ່ ທີ່ຂຶ້ນກັບກຸ່ມບ້ານທີ 1 ແກ້ງເກຍ ເມືອງບາຈຽງຈະເລີນສຸກ ໄດ້ຮ່ວມກັນຈັດກິດຈະກຳທຳບຸນໃສ່ບາດສາມັກຄີຂຶ້ນຢ່າງມີບັນຍາກາດຄຶກຄື້ນ. ໂດຍມີພະອາຈານໃຫຍ່ ຄຳພາກ ພົມມະໄຊ ກຳມະການອົງການພຸດທະສາສະໜາສຳພັນລາວແຂວງ, ປະທານອົງການພຸດທະສາສະໜາສຳພັນລາວເມືອງຊະນະສົມບູນ, ທ່ານ ຄຳອ່ອນ ໄຊຍະພາ ນາຍບ້ານກວາງສີໃຫຍ່ ພ້ອມດ້ວຍອົງການຈັດຕັ້ງບ້ານ, ປະຊາຊົນຊາວບ້ານກວາງສີໃຫຍ່ ແລະ ບ້ານອ້ອມຂ້າງເຂົ້າຮ່ວມທຳບຸນຖວາຍທານກັນຢ່າງຫຼວງຫຼາຍ. ໃນພິທີກໍໄດ້ມີການທຳບຸນໃສ່ບາດແດ່ພະສົງສາມະເນນຈຳນວນ 60 ອົງ, ເຊິ່ງເລີ່ມແຕ່ຈຸດສາມແຍກເສັ້ນທາງໄປຕະຫຼາດບ້ານກວາງສີໃຫຍ່ ເຂົ້າໄປຫາວັດໄຊຍະມຸງຄຸນຂອງບ້ານກວາງສີໃຫຍ່, ຕໍ່ດ້ວຍພິທີສຳຄັນທາງສາສະໜາອື່ນໆອີກ. ທັງນີ້ກໍເພື່ອເປັນການສົ່ງເສີມອະນຸລັກຮັກສາຮີດຄອງປະເພນີອັນດີງາມຂອງຄົນລາວຊາວພຸດ, ເວົ້າສະເພາະກໍຄືພໍ່ແມ່ປະຊາຊົນບ້ານກວາງສີໃຫຍ່ ທີ່ໄດ້ປະພຶດປະຕິບັດກັນມາແຕ່ດົນນານໃຫ້ຍືນຍົງ. ທ່ານ ຄຳອ່ອນ ໄຊຍະພາ ນາຍບ້ານພັດທະນາກວາງສີ ໃຫ້ຮູ້ວ່າ ບ້ານກວາງສີໃຫຍ່ເປັນບ້ານໜຶ່ງທີ່ຂຶ້ນກັບກຸ່ມບ້ານທີ 1 ແກ້ງເກຍ ເມືອງບາຈຽງຈະເລີນສຸກ, ມີພົນລະເມືອງທັງໝົດ 2,266 ຄົນ, ຍິງ 1,888 ຄົນ, ມີ 580 ຄອບຄົວ ເທົ່າກັບ 480 ຫຼັງຄາເຮືອນ, ເປັນຊົນເຜົ່າສ່ວຍກວມ 90 ສ່ວນຮ້ອຍ, ນັບຖືສາສະໜາພຸດ 95 ສ່ວນຮ້ອຍ ແລະ ສາສະໜາກາໂຕລິກ 5 ສ່ວນຮ້ອຍ. ປະຊາຊົນສ່ວນໃຫຍ່ແມ່ນຖືເອົາອາຊີບການເຮັດນາ, ປູກມັນຕົ້ນ, ໝາກທຸລຽນເປັນອາຊີບຕົ້ນຕໍ ແລະ ລ້ຽງສັດເປັນອາຊີບສຳຮອງ.